ນ້ອງດິນດີເນາະ. ໂດຍ ສະບາຍດີນ້ອງຫຼ້າ. ສະບາຍດີ. ໂດຍ ຈຳຊື່ນ້ອງເພິ່ນບໍ່ໄດ້ເດ້ທຸກຄົນ. ຄືມື້ນັ້ນເອື້ອຍກໍມາຖ່າຍຄລິບເປີດໃຈໃຫ້ເນາະນ້ອງຫຼ້າ. ແມ່ນ. ຜ່ານມາ 4-5 ມື້ແລ້ວເນາະ. ແມ່ນ. ເປັນແນວໃດນ້ອງຫຼ້າ? ຄົນໂອ້ຄົນລົມນີ້ ກະງຽບ. ງຽບບໍ່? ແມ່ນ. ຄືວ່າງຽບ? ມີກະສອງຄົນສາມຄົນແບບນີ້. ກະບາງເທື່ອເຂົາເຈົ້າແຊັດແລ້ວເຂົາເຈົ້າກໍໄປເລີຍ. ໂອ້ ແບບວ່າແຊັດມາແລ້ວຖາມນິດໜ້ອຍກໍໄປເລີຍ. ແມ່ນ. ບໍ່ສານຕໍ່. ແມ່ນ. ໂອ້ ຄືແບບນ້ອງບໍ່ມີເວລາລົມນຳເພິ່ນບໍ່ຈັກນ້ອງຫຼ້າ? ກະມີເວລາລົມ. ມີຢູ່ບໍ່? ແມ່ນ. ຊ່ວງໃດທີ່ວ່ານ້ອງມີເວລາອະດີນີ້? ກະມີເວລາຕະຫຼອດ ແຕ່ແບບຍາມມື້ແລງກະບໍ່ຄ່ອຍມີເວລາ ເພາະເຮັດວຽກ. ໂອ້ ຖ້າວ່າເປັນຕອນແລງນີ້ນ້ອງຄືບໍ່ຄ່ອຍມີເວລາເນາະ. ແມ່ນ. ຄືນ້ອງຕ້ອງເຮັດວຽກແມ່ນບໍ່? ແມ່ນ. ປັດຈຸບັນນີ້ກໍຍັງເຮັດຄືເກົ່າຢູ່ແມ່ນບໍ່? ເຮັດ ອອກແລ້ວແຕ່ນະ. ອອກແລ້ວແມ່ນບໍ່? ແມ່ນ ເມືອຢູ່ບ້ານ ເມືອໜຶ້ງເຂົ້າໃຫ້ແມ່. ເມືອຢູ່ບ້ານໜຶ້ງເຂົ້າໃຫ້ແມ່ກິນບໍ່ ວ່າເດ້ນ້ອງຫຼ້າ? ແມ່ນ. ເຮັດງານບໍ່ໄດ້ເງິນແລ້ວກະມາ. ໂດຍ ນ້ອງມາເຮັດວຽກຢູ່ນີ້ໄດ້ຈັກເດືອນຊະ? ເຮັດງານໄດ້ເດືອນປາຍ ແຕ່ເຂົາບໍ່ຈ່າຍເງິນເດືອນ. ບໍ່ຈ່າຍເງິນເດືອນ? ແມ່ນ. ເອົ້າ ນ້ອງຫຼ້າ ຄືວ່າບໍ່ຈ່າຍ? ນ້ອງກໍບໍ່ຮູ້ຄືກັນແຫຼະ ເຂົາບໍ່ໃຫ້ເງິນ. ໂອ້. ມື້ລະບໍ່ສະບາຍ ແລ້ວກໍບອກວ່າຊິເອົາເງິນໄປຊື້ຢາ ເຂົາກໍບໍ່ໃຫ້. ມີແຕ່ບອກວ່າບໍ່ມີ. ເອົ້າ ເປັນເຈົ້າຂອງຮ້ານແນວໃດບໍ່ມີ? ບໍ່ຮູ້ຄືກັນ. ເອີ ແບບເພິ່ນບໍ່ໄດ້ບອກເຫດຜົນຫຍັງເບິດ ນ້ອງຫຼ້າ? ບໍ່. ເອີ ມີແຕ່ວ່າບໍ່ມີແມ່ນບໍ່? ແມ່ນ. ເອີ ສະຫຼຸບແລ້ວນ້ອງເຮັດງານເດືອນປາຍນີ້ບໍ່ໄດ້ຄ່າແຮງ? ແມ່ນ. ໂອ້. ໄດ້ແຕ່ 200,000 ແລ້ວກໍແລ້ວເລີຍ. 200,000 ແລ້ວເລີຍ? ແມ່ນ. 200,000 ກີບນີ້ເດ້ນ້ອງຫຼ້າ? ແມ່ນ. ປ້າ ຄືຊິໂຫດແທ້. ໂອ້ ກໍເລີຍວ່າຕັດສິນໃຈອອກມາຢູ່ບ້ານ. ແມ່ນ. ເມືອເຮັດວຽກຊ່ອຍພໍ່ຊ່ອຍແມ່ດີກວ່າເນາະ. ແມ່ນ. ມາເຮັດວຽກຢູ່ພີ້ກໍບໍ່ໄດ້ເງິນຊ້ຳ. ແລະກັບເມືອພໍ່ແມ່ເພິ່ນບໍ່ໄດ້ຮ້າຍບໍ່ນ້ອງຫຼ້າ? ບໍ່ ພໍ່ແມ່ໂທໃຫ້ເມືອ ບອກວ່າບໍ່ໄດ້ເງິນກໍກັບມາຫາງານໃໝ່. ຍັງດີແຕ່ວ່າເພິ່ນເຂົ້າໃຈເຮົາເນາະ. ແມ່ນ. ໂດຍ ຄືວ່າເຮົາກໍບໍ່ໄດ້ຢາກໃຫ້ມັນເປັນແບບນີ້ເນາະນ້ອງ. ໃນເມື່ອເປັນແລ້ວກໍທຳໃຈເນາະ ຫາບ່ອນໃໝ່. ໂດຍ ຄືນ້ອງເປີດໃຈມານີ້ ຄົນທັກເຂົ້າມາສອງສາມຄົນແມ່ນບໍ່? ແມ່ນ. ແຕ່ວ່າເພິ່ນກໍຫາຍງຽບໄປ. ສະແດງວ່າປັດຈຸບັນນີ້ນ້ອງບໍ່ໄດ້ມີຄົນລົມເລີຍ? ບໍ່ມີ. ຄືແບບເລື່ອງອາຍຸອີ່ຫຍັງຂອງເພິ່ນນີ້ ນ້ອງກໍບໍ່ໄດ້ຈຳກັດລະວ່າ? ແມ່ນ ບໍ່ຈຳກັດ. 50-60 ໄດ້ ເນາະ ພໍຮ້າງພໍໝາຍ. ໄດ້ ຂໍແຕ່ເພິ່ນເບິ່ງແຍງເຮົາໄດ້. ໃນການເບິ່ງແຍງນີ້ນະ ແບບນ້ອງຕ້ອງໃຫ້ເພິ່ນເບິ່ງ ດູແລເລື່ອງຫຍັງແດ່ນ້ອງຫຼ້າ? ກະແບບວ່າ ໂດຍ ນ້ອງຕ້ອງໃຫ້ເພິ່ນດູແລແບບໃດນ້ອງຫຼ້າ? ໃຫ້ແບບຊັບພອດແບບການຢູ່ການກິນ ຈັ່ງຊີ້ ກັບໃນຄອບຄົວ. ໂດຍ ຄືແບບວ່າ ຄືເຮົາປັດຈຸບັນນີ້ເຮົາກໍບໍ່ໄດ້ເຮັດວຽກເຮັດງານຫຍັງເນາະ. ແມ່ນ. ຖ້າວ່າຄົນທີ່ຊິເຂົ້າມາຫາເຮົາ ຖ້າວ່າມັກຮັກເຮົາແທ້ເນາະ ເພິ່ນກໍຕ້ອງຊັບພອດເຮົາໄດ້ເນາະນ້ອງຫຼ້າເນາະ. ແມ່ນ. ແລະແບບຄ່າໃຊ້ຈ່າຍແຕ່ລະເດືອນນີ້ຂອງນ້ອງເບິດຫຼາຍບໍ່? ກະເບິດບໍ່ຫຼາຍ ມີແຕ່ແບບຊື້ຢູ່ຊື້ກິນແບບປົກກະຕິຫັ້ນແຫຼະ. ເສື້ອຜ້າກໍບໍ່ໄດ້ຊື້. ສະເພາະສ່ວນໂຕນ້ອງນີ້ ເດືອນໜຶ່ງນີ້ເບິດບໍ່ 2 ລ້ານ? ບໍ່ຮອດ. ບໍ່ຮອດບໍ່? ແມ່ນ. ໂອ້ ສະແດງວ່າເປັນຄົນທີ່ແບບວ່າປະຢັດແດ່ກໍແມ່ນເນາະ. ເອີ ສອງມາກັບເຮົາຍັງຫາເງິນບໍ່ເກັ່ງເນາະ. ແມ່ນ. ຄົນທີ່ຊິເຂົ້າມາຫານ້ອງນີ້ ຖ້າສົມມຸດວ່າມີຄົນແບບວ່າມັກຮັກ ແລະເພິ່ນແບບ ເອີ ນ້ອງບໍ່ຕ້ອງໄປເຮັດວຽກເຮັດງານເດີ ອ້າຍຊິດູແລເອງ ເດືອນລະ 5,000 ນີ້ນ້ອງໂອເຄບໍ່? ໂອເຄ. ໂອເຄບໍ່ນ້ອງຫຼ້າ ເດືອນສ່ຳນີ້? ໂອເຄແລ້ວ. ຖ້າວ່າເປັນເງິນກີບເຮົາກໍ 3 ລ້ານປາຍເນາະ. ແມ່ນ. ຄືເລີ່ມຕົ້ນຈາກສ່ຳນີ້ ແຕ່ວ່າໃນອະນາຄົດເຮົາກໍບໍ່ຮູ້ເນາະ. ແຕ່ຄືສຳລັບນ້ອງນີ້ໂອເຄເນາະ? ໂອເຄ. ໂດຍ ຄືແບບ ຖ້າວ່າເພິ່ນມີລູກຕິດ ລູກສອງ ລູກສາມເດຊັ້ນນ້ອງຫຼ້າ? ໄດ້ ພ້ອມເບິ່ງແຍງລູກເຂົາເຈົ້າ. ເອີ ເບິ່ງແຍງລູກເພິ່ນນຳອີກ. ແມ່ນ ເບິ່ງແຍງໂຕເພິ່ນນຳ. ໂດຍ ນ້ອງນີ້ຊິບໍ່ຕິບໍ່ຫຍັງເພິ່ນບໍ່ນ້ອງ? ບໍ່. ຂໍແຕ່ເພິ່ນຮັກເຮົາ ດູແລເຮົາໄດ້. ໂດຍ ສ່ຳນີ້ເນາະ. ແມ່ນ. ໂດຍ ກໍຖືວ່າບໍ່ມີຫຍັງຫຼາຍເນາະນ້ອງຫຼ້າເນາະ. ຄືແບບ ຄືທີ່ຜ່ານມານີ້ຄືນ້ອງເປີດໃຈມາໄດ້ປະມານ 4-5 ມື້ເນາະ ແຕ່ວ່າຄົນຂອງໃຈນີ້ຍັງບໍ່ມີ ແສດງວ່າຕອນນີ້ນີ້ຫົວໃຈຍັງວ່າງເນາະ. ແມ່ນ. 60 ກະເອົາເຮັດສາມີໄດ້ບໍ່? ໄດ້. ນ້ອງຊິບໍ່ຕິວ່າເພິ່ນເຖົ້າບໍ່ນ້ອງຫຼ້າ? ບໍ່ ຂໍແຕ່ເພິ່ນມັນດູແລເຮົາໄດ້ ເບິ່ງແຍງຄອບຄົວເຮົາໄດ້ຊີ້ກະພ້ອມ. ປັດຈຸບັນນີ້ນ້ອງຢູ່ກັບແມ່ກັບພໍ່ແມ່ນບໍ່? ແມ່ນ. ຈັກຄົນນ້ອງຫຼ້າໃນເຮືອນຫະ? ຢູ່ ມີພໍ່ ມີແມ່ ແລ້ວກະມີນ້ອງສອງຄົນ ແມ່ເຖົ້າຜູ້ໜຶ່ງ. ແລ້ວກະມີແມ່ເຖົ້າອີກ 100 ປາຍປີກັບຜູ້ໜຶ່ງອີກ. ປາດເຕີ 100 ປາຍປີ. 110 ປີ. 110 ປີ. ແມ່ນ. ແບບຕາຍັງ ເພິ່ນຍັງເຫັນຮຸ່ງບໍ່ນ້ອງຫຼ້າ? ເຫັນ ແຂງແຮງ. ໂອ້ ປ້າ ຫາຍາກເດ້ ອາຍຸຍືນຄືເພິ່ນນີ້ເນາະ. ແມ່ນ. ໂດຍ ແຕ່ແບບ ບາດນີ້ເງິນຄຳໃຊ້ຈ່າຍໃນຄອບຄົວໃຜສະຫານ້ອງຫຼ້າ? ແມ່. ແມ່ເປັນຄົນຫາບໍ່? ແມ່ນ. ເພິ່ນຄ້າຂາຍບໍ່? ແບບວ່າໄປຫາຮັບຈ້າງ ຕິດຢາງຊີ້ນະ. ໂດຍ ແບບວ່າລາຍໄດ້ແຕ່ເພິ່ນກໍຍັງພໍກຸ້ມຢູ່ກຸ້ມກິນຢູ່ແມ່ນບໍ່ນ້ອງຫຼ້າ? ກະກຸ້ມ ແຕ່ສ່ວນຫຼາຍກະໄດ້ເງິນກະເກັບໄວ້ໃຫ້ອ້າຍຊີ້ນະ. ເກັບໄວ້ ອັນ ເອົາໄປຫາອ້າຍ. ໄປຫາອ້າຍ. ອ້າຍຢູ່ໃສນ້ອງຫຼ້າ? ອ້າຍຢູ່ຄຸກລະກົບ. ໂອ້ ອ້າຍຖືກຈັບຢູ່ຄຸກແມ່ນບໍ່? ແມ່ນ. ໂອ້ ຄືຖ້າໄດ້ເງິນມາກໍຕ້ອງແບ່ງເປັນຫຼາຍສ່ວນແມ່ນບໍ່? ແມ່ນ. ກໍເລີຍ ຄືທາງນ້ອງນີ້ກໍເລີຍວ່າຢາກຫາເຮັດວຽກເຮັດງານ ພໍໄດ້ແບ່ງເບົາພາລະແມ່. ແມ່ນ. ໂດຍ ຄືນ້ອງນີ້ພ້ອມສ້າງຄອບຄົວບໍ່ນ້ອງຫຼ້າ? ກະລົມກັນໄປກ່ອນຊີ້ນະ. ເຂົ້າໃຈກັນດີແລ້ວກະພ້ອມສ້າງຄອບຄົວ. ຈັກເດືອນນ້ອງຫຼ້າ? ກະໃຫ້ເດືອນບໍ່ໄດ້. ອັນນີ້ຄືບອກບໍ່ໄດ້ແມ່ນບໍ່? ແມ່ນ. ຕ້ອງໃຫ້ເພິ່ນເຂົ້າມາລົມເບິ່ງກ່ອນ. ແມ່ນ. ໂອ້ ແຕ່ຖ້າວ່ານ້ອງມີຄອບຄົວ ທາງແມ່ເພິ່ນກໍພ້ອມແມ່ນບໍ່? ກະພ້ອມ. ແລ້ວແບບ ຄືແບບ ຖ້າວ່າຜູ້ບ່າວນີ້ນ້ອງຫຼ້າ ຄຸຍກັນ 2-3 ເດືອນ ແລ້ວເພິ່ນຢາກມາໝັ້ນມາໝາຍໄວ້ເດຊະນ້ອງ? ມາໝັ້ນມາໝາຍບໍ? ກະຕ້ອງອັນຖາມແມ່ກ່ອນຈັ່ງຊີ້ນະ. ຄັນເພິ່ນເຮັດໃຫ້ພໍ່ແມ່ເຫັນວ່າເພິ່ນເບິ່ງແຍງລູກສາວເພິ່ນໄດ້ ເພິ່ນກະໃຫ້ໄປ. ໂດຍ ແມ່ນຄວາມນ້ອງວ່າເນາະ. ແມ່ນແຫຼະ ຖ້າວ່າຜູ້ຊາຍຄົນນັ້ນມັກຮັກນ້ອງແທ້ເນາະ. ໂດຍ. ຕ້ອງເຮັດໃຫ້ພໍ່ແມ່ເຫັນເນາະ. ໂດຍ. ວ່າຜູ້ຊາຍຄົນນີ້ເຮົາສາມາດຝາກຊີວິດລູກເຮົາໄວ້ໄດ້ເນາະ. ໂດຍ. ແມ່ນຄວາມນ້ອງວ່າ ຄືໄລຍະເວລາໃນການໂອ້ລົມກັນນີ້ ຖືວ່າບໍ່ສຳຄັນເນາະນ້ອງຫຼ້າເນາະ. ແມ່ນ. ຂໍແຄ່ວ່າລົມກັນແລ້ວເຂົ້າໃຈກັນເນາະ. ແລະຜູ້ຊາຍແບບໃດທີ່ວ່ານ້ອງຮູ້ສຶກວ່າບໍ່ມັກອີ່ຫຼີ? ກະຜູ້ຊາຍແບບວ່າໃຈຮ້ອນ ແລ້ວກະແບບເລັ່ງ ແບບວ່າຢາກມາໝັ້ນມື້ນີ້ບໍ່ ມື້ອື່ນບໍ່ຊີ້. ແບບນີ້ນີ້ບໍ່ມັກແມ່ນບໍ່? ແມ່ນ ນ້ອງບໍ່ມັກຄົນໃຈຮ້ອນ. ໂອ້ ມັນຄືຊິໄວເກີນໄປເນາະ. ແມ່ນ. ບາງທີໃຈຮ້ອນ ບັດເຮັດຫຍັງກໍວູ່ວາມເນາະນ້ອງຫຼ້າ. ແມ່ນ. ແລ້ວນ້ອງນີ້ມັກຜູ້ບ່າວເຮັດວຽກເຮັດງານຫຍັງນ້ອງຫຼ້າ? ເຮັດວຽກເຮັດງານບໍ? ແມ່ນ. ເຮັດງານຫຍັງກໍໄດ້ ຂໍແຕ່ແບບເພິ່ນເບິ່ງແຍງເຮົາໄດ້ນະ. ບໍ່ວ່າເຈົ້າຊິເຮັດຫຍັງກໍຕາມເນາະ. ແມ່ນ. ຂໍແຄ່ວ່າຖ້າເຂົ້າມາໃນຊີວິດເຮົາແລ້ວ ເຈົ້າແບບບໍ່ເຮັດໃຫ້ເຮົາລຳບາກເນາະ. ແມ່ນ. ຊັບພອດເຮົາໄດ້ຊີ້ນະ. ໂດຍ ຄືຕັ້ງແຕ່ວ່າເປີດໃຈມານີ້ ແຕ່ລະຄົນທີ່ທັກເຂົ້າມາໄດ້ເຫັນໜ້າເຫັນຕາເພິ່ນບໍ່? ເຫັນ. ເປັນແນວໃດນ້ອງຫຼ້າ ແຕ່ລະຄົນ? ກະພໍເບິ່ງຢູ່. ພໍເບິ່ງຢູ່ບໍ່? ແມ່ນ. ຖ້າໜ້າຕາແບບເພິ່ນໃນອະນາຄົດນີ້ ເອົາເຮັດສາມີໄດ້ບໍ່? ກະໄດ້. ຖືວ່າເຫັນໜ້າເພິ່ນ ຮູ້ອາຍຸເພິ່ນຢູ່ບໍ່ຊັ້ນເນາະ? ຮູ້. ປະມານ 50 ຈັ່ງຊີ້ນະ 60 ກະມີ. ໂອ້. 30 ກະມີ. ໂອ້ 30 ກະມີເນາະ. ແມ່ນ. ໂດຍ ແຕ່ສຳລັບນ້ອງໂອເຄຢູ່ບໍ່ສ່ຳນີ້ຫະ? ກະໂອເຄ. ແລະໃນການໂອ້ລົມກັນນີ້ນະ ນ້ອງຄິດວ່າຄົນໃດແບບຊິໂອເຄກວ່າໝູ່ນະ? ກະຍັງບໍ່ຮູ້. ຄືວ່າແຫຼະເນາະ ແຕ່ລະຄົນລົມໃຫ້ຫາຍແມ່ນບໍ່? ແມ່ນ. ໂດຍ ແຕ່ກະຖືວ່າເພິ່ນກະໜ້າຈະບໍ່ມີຄວາມຈິງໃຈຕໍ່ເຮົາເນາະ ເພາະວ່າທັກເຂົ້າມາແລ້ວກະງຽບຫາຍແມ່ນບໍ່? ແມ່ນ. ໂອ້ ເພິ່ນໄດ້ບອກເຫດຜົນຫຍັງຢູ່ບໍ່ນ້ອງຫຼ້າ? ກະມີແຕ່ເພິ່ນບອກວ່າໄປເຮັດວຽກແບບນີ້ ແລ້ວກະຫາຍເລີຍ. ໂດຍ ໂດຍ ມື້ນີ້ກະເປັນຫວັດເປັນໄອ ອາກາດໜາວໆ ຄືມື້ນີ້ກະຢູ່ເຮືອນໝູ່ເນາະ ມື້ນີ້ເນາະ. ແມ່ນ. ກິນເຂົ້າທ່ຽງແລ້ວເນາະ? ຍັງບໍ່ໄດ້ກິນ. ຍັງບໍ່ໄດ້ກິນຊ້ຳ. ແມ່ນ. ເປັນແນວໃດ ບໍ່ຢາກຫຼືຫຼຸດຫຸ່ນນີ້? ບໍ່ຢາກ. ບໍ່ຢາກ. ມື້ໜຶ່ງກິນເຂົ້າຈັກເທື່ອນ້ອງຫຼ້າ? ບາງມື້ກະກິນເຂົ້າໜົມໄປແລ້ວກະແລ້ວ ບໍ່ໄດ້ກິນໝົດມື້ເລີຍ. ປ້າ ຮັກສາຫຸ່ນນະດີ. ໂດຍ ມື້ນີ້ກໍຖືວ່າມາເປີດໃຈໃໝ່ເນາະ. ແມ່ນ. ເປີດໃຈໃໝ່ ຫາແຟນ ຫຼືວ່າຫາສາມີໃນອະນາຄົດເນາະ. ແມ່ນ. ຖ້າວ່າມີຄົນມັກຮັກກໍພ້ອມສ້າງ ໄປຢູ່ນຳສາມີໄດ້ແລ້ວຫວາເນາະ? ໄດ້. ໄປຢູ່ໄດ້ເນາະ. ແມ່ນ. ແລ້ວແບບວ່າເລື່ອງຄ່າສິນສອດຄ່າດອງນ້ອງນີ້ແພງບໍ່? ກະຍັງບໍ່ໄດ້ຮູ້ ຍັງບໍ່ຮູ້ ກະສຸດແລ້ວແຕ່ແມ່. ສຸດແລ້ວແຕ່ທາງແມ່ເພິ່ນຊິເວົ້າ. ແມ່ນ. ໂອ້ ປົກກະຕິແຖວບ້ານນ້ອງເຂົາແຕ່ງກັນຈັ່ງໃດຊະນ້ອງຫຼ້າ? ກະແຕ່ງກັນແບບວ່າ ແຕ່ງກັນບ້ານໆ ບາງເທື່ອກະມີ 50 ລ້ານຊີ້ນະ. ໂອ້ ງົວ ບາງເທື່ອງົວສອງໂຕ ມີໝູ. ເງິນ 50 ລ້ານ ມີງົວສອງໂຕ ແລ້ວກະມີໝູ. ແມ່ນ. ມີຄຳນຳບໍ່ນ້ອງຫຼ້າ? ຄຳມີ. ໂອ້ ອັນນີ້ຄືແຖວບ້ານນ້ອງແຕ່ງກັນເນາະ. ແມ່ນ. ຖ້າວ່າໃນກໍລະນີທີ່ວ່າມີແຟນທາງໄກເນາະ ກະຊິອີກແບບໜຶ່ງແມ່ນບໍ່? ແມ່ນ. ໂອ້ ແລ້ວຄືທາງນ້ອງນີ້ຄິດວ່າຄ່າດອງຕົວເອງແພງບໍ່? ກະປະມານ 50 ລ້ານນັ້ນແຫຼະ. ປະມານ 50 ລ້ານແມ່ນບໍ່? ແມ່ນ. ເອົາແພງກໍຍັງບໍ່ມີຜູ້ເອົາ. ມີຄຳຢູ່ບໍ່ນ້ອງຫຼ້າ? ມີ. ຄຳເທົ່າໃດນີ້? ບາດໜຶ່ງ. ໂອ້ ອັນນີ້ຄືເວົ້າຄ່າວໆໄວ້ກ່ອນເນາະ. ແມ່ນ. 50 ລ້ານ ຄຳ 1 ບາດ ແລ້ວກໍມີງົວມີໝູລະຫວາ? ມີ ມີງົວ ມີໝູ ມີເປັດ ມີໄກ່. ໂອ້ ອັນນີ້ຄືຮີດບ້ານນ້ອງແມ່ນບໍ່? ແມ່ນ. ໂອ້ ໂດຍ ກໍຖືວ່າທົ່ວໄປເນາະນ້ອງຫຼ້າເນາະ ທຳມະດາສ່ຳບ້ານສ່ຳເມືອງເຮົາເນາະ. ແມ່ນ. ແຕ່ວ່າໃນກໍລະນີທີ່ວ່າມີແຟນ ໄດ້ລູກເຂີຍທາງຝັ່ງໄທບໍ່ ອີ່ຫຍັງກະ ອັນນີ້ກໍແລ້ວແຕ່ທາງແມ່ເພິ່ນແຫຼະນ້ອງເນາະ. ແມ່ນ. ຖ້າວ່າອັນເອົາໄປຢູ່ນຳນີ້ ຄ່າດອງກໍຊິຂຶ້ນເດ້ເນາະ. ແມ່ນ. ໂດຍ ຄືບໍ່ໄດ້ມີຜູ້ຢາກມາຫາບໍ່ນ້ອງຫຼ້າ? ກະບໍ່ມີ. ບໍ່ມີເນາະ. ແມ່ນ. ນ້ອງລົມກັບເພິ່ນນີ້ຮອດບໍ່ ສອງສາມມື້ນ້ອງຫຼ້າ? ກະຮອດ. ຮອດຢູ່ເນາະ. ແມ່ນ. ແຕ່ວ່າເຫດຜົນທີ່ວ່າເພິ່ນບໍ່ສານຕໍ່ນີ້ ຄືເພິ່ນບອກວ່າເພິ່ນເຮັດວຽກແມ່ນບໍ່? ແມ່ນ. ເຮົາກໍບໍ່ຮູ້ວ່າເພິ່ນເຮັດຫຍັງກັນແທ້ເນາະ. ແມ່ນ. ແລ້ວເພິ່ນກໍງຽບເລີຍເທົ່າທຸກມື້ນີ້ບໍ່? ແມ່ນ. ບໍ່ເຫັນແຊັດມາເລີຍ. ໂອ້ ແປກເນາະນ້ອງຫຼ້າເນາະ. ສະແດງວ່າເພິ່ນອາດຈະທັກເຂົ້າມາຫຼິ້ນຊື່ໆເນາະ ອາດຈະບໍ່ໄດ້ຫາແຟນເນາະ ຫຼືວ່າຫາພັນລະຍາ. ຫຼັງຈາກໂອ້ລົມກັບເອື້ອຍແລ້ວນີ້ ຊິໄປທາງໃດຕໍ່ຢູ່ບັດນີ້? ເມືອບ້ານ. ເມືອບ້ານບໍ່? ແມ່ນ. ບ້ານນ້ອງຢູ່ໃສເກາະ? ຢູ່ຈຳພອນ. ຢູ່ຈຳພອນ. ແມ່ນ. ໂອ້ ຈາກນີ້ໄປໄກບໍ່ນ້ອງຫຼ້າ? ໄກ. ມື້ນີ້ຕັ້ງໃຈມາຫາແຟນໂດຍສະເພາະມື້ນີ້. ແມ່ນ. ຂໍໃຫ້ສົມຮັກສົມຫວັງເດີນ້ອງຫຼ້າເດີ. ໂດຍ. ຕາມທີ່ໃຈຕ້ອງການເນາະ. ໂດຍ. ຄິດໄວ້ຢູ່ບໍ່ນ້ອງຫຼ້າ ຢາກໄດ້ຜູ້ຊາຍແບບໃດເຂົ້າມາໃນຊີວິດນີ້? ຢາກໄດ້ຜູ້ຊາຍແບບນິໄສດີຈັ່ງຊີ້ ເພິ່ນຊັບພອດເຮົາໄດ້ຕະຫຼອດນະ. ນິໄສດີ ຊັບພອດເຮົາໄດ້ຕະຫຼອດເນາະ. ແມ່ນ. ບໍ່ວ່າແບບຊິເປັນເລື່ອງເລັກເລື່ອງໃຫຍ່ເນາະ. ແມ່ນ. ໂອ້ ຄືອາຍຸນີ້ບໍ່ສຳຄັນຢູ່ແລ້ວ. ແມ່ນ. ໂດຍ ທາງຕິດຕໍ່ຍັງຄືເກົ່າບໍ່ນ້ອງຫຼ້າ? ແມ່ນ. ຄືເກົ່າເນາະ ຍັງບໍ່ມີການປ່ຽນແປງເນາະ. ໂດຍ ໂດຍ ປິດທ້າຍນີ້ກໍມີແຕ່ວ່າໃຫ້ສົມຮັກສົມຫວັງເນາະນ້ອງຫຼ້າເນາະ. ໂດຍ ໃຫ້ພົບພໍ້ເນື້ອຄູ່ ຫຼືວ່າຄົນທີ່ຊິເຂົ້າມາຫານີ້ໃຫ້ເປັນຄົນດີເນາະ. ໂດຍ ນິໄສດີ ຈິງໃຈເນາະນ້ອງຫຼ້າ. ໂດຍ ໂດຍ ເອົາໄວ້ພົບພໍ້ກັນໃນຄລິບໜ້າເດີນ້ອງຫຼ້າເດີ. ໂດຍ ໂດຍ ສະບາຍດີ. ສະບາຍດີ.